ຊິໃຫ້ເບິ່ງຜົນງານພີ່ນ້ອງ ໃນການຕໍ່ກິ່ງ ທາບກິ່ງທຸລຽນພັນດີພີ່ນ້ອງ. ມາເບິ່ງກັນພີ່ນ້ອງ ຊິຕັດໃຫ້ເບິ່ງ. ເອົາ ມີທຸລຽນສອງເບ້ຍພີ່ນ້ອງເນາະ ສອງເບ້ຍ ແລ້ວເອົາເບ້ຍທຸລຽນມາປາດໃສ່ກິ່ງຕົ້ນຫຼັກຕົ້ນແມ່ພີ່ນ້ອງ. ມັນຈະມີກິ່ງຂ້າງອອກມານີ້ພີ່ນ້ອງ ສອງກິ່ງ ປາດແລ້ວມາທາບໃສ່ກັນ. ເມື່ອມັນຕິດພີ່ນ້ອງ ເຮົາກໍຕັດອອກໄປ ເອົາໄປລ້ຽງ ເອົາໄປລ້ຽງ ແລ້ວກໍເມື່ອເຂົາຮອດຍາມປູກ ເຮົາເອົາລົງປູກພີ່ນ້ອງເນາະ. ອັນນີ້ວິທີງ່າຍໆ ພີ່ນ້ອງ ມາແນະນຳໃຫ້ເພື່ອນໆເຮັດ. ນີ້ເປັນຍອດຫຼັກຂອງຍອດລູກມັນເນາະ ຍອດເບ້ຍມັນ. ໂຕນີ້ຄືກັນ ເປັນຍອດຫຼັກ ເຮົາຕັດຖິ້ມພີ່ນ້ອງ. ຄິດວ່າເພື່ອນໆຄົງຈະເຂົ້າໃຈເນາະ ເອົາມາເຮັດໃຫ້ເບິ່ງແບບນີ້ພີ່ນ້ອງ. ນີ້ຍອດຫຼັກພີ່ນ້ອງ ຖິ້ມ ແລ້ວກໍເຮົາກໍໄດ້ເບ້ຍຢ່າງສວຍງາມພີ່ນ້ອງ ໄປປູກພີ່ນ້ອງເນາະ. ນີ້ ຊິແກະໃຫ້ເບິ່ງເພື່ອນ. ສວຍງາມອະລັງການພີ່ນ້ອງ ຕິດດີຕິດງາມເນາະ. ໃຫ້ເພື່ອນໆເຮົາລອງໄປເຮັດກັນເບິ່ງເນາະ ລອງຕໍ່ແບບນີ້ເບິ່ງພີ່ນ້ອງ. ຖ້າໃຜສຽບຍອດບໍ່ເປັນພີ່ນ້ອງ ໃຫ້ເອົາເບ້ຍມາທາບເອົາກິ່ງຢູ່ໃນຕົ້ນເດີພີ່ນ້ອງເດີ. ນີ້ກໍຖືວ່າຕິດສວຍງາມພີ່ນ້ອງເນາະ. ເຮັດແບບນີ້ປະມານ 60 ວັນພີ່ນ້ອງ 2 ເດືອນເນາະ. ພາຍໃນ 2 ເດືອນພີ່ນ້ອງ ແລ້ວເຂົາຈະຕິດດີພີ່ນ້ອງ. ນີ້ ບໍ່ມີຫັກພີ່ນ້ອງເນາະ. ນີ້ ຄລິບນີ້ເອົາມາໃຫ້ເພື່ອນໆເບິ່ງເນາະ ເພື່ອເປັນບົດຮຽນພີ່ນ້ອງ ແລ້ວກໍເພື່ອເປັນແນວທາງໃຫ້ເພື່ອນໆ ຄົນໃດຢາກປູກທຸລຽນກໍໃຫ້ລອງເອົາໄປເຮັດກັນເນາະ. ອັນນີ້ເປັນທຸລຽນຕົ້ນພັນຕົ້ນຫຼັກພີ່ນ້ອງເນາະ ເສີມຂາສອງຂາພີ່ນ້ອງ. ຄລິບນີ້ກໍຊິມີເທົ່ານີ້ພີ່ນ້ອງ ມາຝາກມາຕ້ອນເພື່ອນໆ ຊາວສວນທຸກທ່ານທຸກຄົນເນາະ. ຝາກກົດໄລກົດແຊກົດຕິດຕາມພີ່ນ້ອງ ຖ້າຄລິບນີ້ມີ